ສະຫວັດດີຄັບ ແລ້ວກໍສະບາຍດີ FC ທັງຝັ່ງໄທ ແລະ ຝັ່ງລາວເບິດສູ່ຜູ້ສູ່ຄົນນະຄັບ ແລ້ວກໍທີ່ຢູ່ທົ່ວທຸກມຸມໂລກນະຄັບ. ມື້ນີ້ຜົມຈະມາພາພີ່ນ້ອງ ເພື່ອນໆທຸກຄົນນະຄັບ ເລາະເບິ່ງບ້ານນະຄັບ ຢູ່ທີ່ອຳເພີນາຕານເນາະຄັບ ເບິ່ງວ່າສະພາບບ້ານເມືອງນະຄັບ ໃນປັດຈຸບັນນີ້ເປັນຈັ່ງໃດນະຄັບ. ມີບ້ານເກົ່າບ້ານໃໝ່ກໍເກີດຂຶ້ນນະຄັບ ບ້ານໃໝ່ກໍມີການປູກສ້າງຂຶ້ນມາເລື້ອຍໆນະຄັບ ແຕ່ກໍຍັງມີບ້ານເກົ່າຢູ່ຄັບ. ຕັ້ງແຕ່ສະໄໝຜົມຈຳຄວາມໄດ້ກໍຍັງເຫັນຢູ່ຄັບ ແຕ່ກໍເກົ່າຫຼາຍ. ລູກຫຼານເພິ່ນກໍຍັງເກັບໄວ້ຢູ່ຄັບ ບໍ່ທັນໄດ້ຂາຍ ຫຼືວ່າຮື້ຖິ້ມເນາະຄັບເນາະ ແຕ່ອະນາຄົດຂ້າງໜ້າກໍບໍ່ແນ່ນະຄັບ. ດຽວເພິ່ນອາດຊິຮື້ຖິ້ມ ຫຼືວ່າຂາຍໄປ ມັນກໍຊິບໍ່ໄດ້ເຫັນນະຄັບ. ທີນີ້ຜົມກໍເລີຍວ່າຊິໄປເກັບພາບບັນຍາກາດໄວ້ນະຄັບ ໄວ້ເບິ່ງ ແລ້ວກໍແບ່ງປັນພີ່ນ້ອງທຸກຄົນນະຄັບ ເພື່ອນໆໄດ້ເບິ່ງກັນນະຄັບ. ຕອນນີ້ເຮົາກໍໄປເບິ່ງກັນເລີຍຄັບ. ນີ້ກໍຄືສະພາບໝູ່ບ້ານປັດຈຸບັນນະຄັບ ມີຮ້ານຄ້າຮ້ານຂາຍຄັບ ຢູ່ໃກ້ໆກໍມີ. ນີ້ຄືບ້ານເກົ່ານະຄັບ ບ້ານຫຼັງນີ້ກໍເກົ່າຄັບ ເພິ່ນກະເກັບໄວ້ນະຄັບ ລູກຫຼານເພິ່ນບໍ່ທັນໄດ້ຮື້ ຫຼືວ່າຂາຍນະຄັບ ເພິ່ນກະເກັບໄວ້ນະຄັບ ເປັນລັກສະນະຕຶກຮ້ານຄ້າຄັບ ເກົ່າຄັບ ອາຍຸປະມານເກືອບ 100 ປີນີ້ແຫຼະຄັບ. ອັນນີ້ບໍລິເວນສີ່ແຍກກາງໝູ່ບ້ານນະຄັບ. ບ້ານເກົ່າຕົງນີ້ກໍບໍ່ຄ່ອຍຫຼາຍນະຄັບ ເພິ່ນກໍໄດ້ຮື້ ລູກຫຼານເພິ່ນໄດ້ຮື້ ຫຼືວ່າຂາຍຖິ້ມໄປກໍຫຼາຍຫຼັງນະຄັບ. ຫຼັງໜຶ່ງເນາະຄັບ. ຄືບໍລິເວນສີ່ແຍກກາງໝູ່ບ້ານອີກຈຸດໜຶ່ງນະຄັບ ທີ່ມີບ້ານເກົ່າຫຼາຍຄັບ ຈະມີບ້ານເກົ່າຢູ່ຫຼາຍຫຼັງ. ຕົງນີ້ຫຼັງໜຶ່ງຄັບ ເປັນບ້ານເກົ່າ ເປັນບ້ານເກົ່າ ບ້ານໂບລານນະຄັບ ເພິ່ນເກັບອະນຸລັກໄວ້ຄັບ ບໍ່ທັນໄດ້ຂາຍ ຫຼືວ່າບໍ່ທັນໄດ້ຮື້ນະຄັບ. ຕອນນີ້ບໍ່ມີຄົນຢູ່ຄັບ ລູກຫຼານເພິ່ນກໍໄດ້ໄປຢູ່ ຍ້າຍຄອບຄົວໄປຢູ່ທາງອື່ນແລ້ວຄັບ ມີຄອບມີຄົວ ກໍເຫຼືອແຕ່ບ້ານຄັບ. ຄວາມເກົ່າແກ່ກໍປະມານເກືອບ 100 ປີພຸ້ນລະຄັບ ຫຼືວ່າ 100 ປີພຸ້ນລະຄັບ ອາຍຸປະມານ 100 ປີພຸ້ນລະຄັບ. ເກີດມາ ຜົມອາຍຸດຽວນີ້ກໍຫຼາຍແລ້ວ ກໍຍັງເຫັນຄືເກົ່າ ຕັ້ງແຕ່ຈຳຄວາມໄດ້ນະຄັບ. ນີ້ກໍບ້ານຫຼັງ ກໍຫຼັງໜຶ່ງຄັບ ທີ່ເປັນຊົງເກົ່ານະຄັບ ໂບລານ ເພິ່ນກໍຍັງອະນຸລັກໄວ້ຢູ່ຄັບ. ມັນກໍມີຄຸນຄ່າທາງປະຫວັດສາດ ທາງຈິດໃຈຄັບ. ຕໍ່ໄປກໍຊິບໍ່ໄດ້ເຫັນແລ້ວຄັບ ເພິ່ນກໍຊິມ້າງ ຫຼືວ່າຂາຍໄປນະຄັບ. ຕອນນີ້ຜົມກໍຈະພາເລາະໄປຍັງໜ້າວັດນະຄັບ ກໍຈະມີບ້ານຊົງເກົ່າຢູ່ຄັບ ຍັງໃຫ້ໄດ້ເບິ່ງຢູ່ຄັບ. ອັນນີ້ກໍເກົ່າຄືກັນຄັບ ຫຼັງນີ້ຄັບ. ກໍຊົງເກົ່າຄັບ ທີ່ເປັນຮ້ານຄ້ານີ້ກໍເປັນບ້ານຊົງເກົ່ານະຄັບ ມາຕັ້ງແຕ່ພໍ່ແຕ່ແມ່ພຸ້ນຄັບ. ອັນນີ້ເປັນຕຶກສ້າງໃໝ່ນະຄັບ ເພິ່ນສ້າງໃໝ່ຄັບຜົມ. ກໍຈະໃຫ້ເບິ່ງແຄ່ຜ່ານໆໄປແຫຼະຄັບ ເພາະວ່າບໍ່ໄດ້ໄປຂໍເພິ່ນຖ່າຍນະຄັບ ເຮົາຈະໄປຖ່າຍເລີຍກໍບໍ່ໄດ້ນະຄັບ ນອກຈາກວ່າເປັນບ້ານທີ່ບໍ່ມີເຈົ້າຂອງຢູ່ນະຄັບ. ກໍຫຼັງໜຶ່ງຄັບ ບໍ່ມີເຈົ້າຂອງຢູ່ ເປັນບ້ານຊົງເກົ່າຄັບ. ຕົງບໍລິເວນດ້ານຂ້າງ ຫຼືວ່າສີໜ້າ ເຂົາເອີ້ນສີໜ້ານະຄັບ ກໍຈະມີຊ່ອງລົມ ແລ້ວກໍມີກັນສາດນະຄັບ ກໍຈະມີຕົວຊານນະຄັບ ອອກໄປນະຄັບ ມີຕົວຊານຕໍ່ອອກໄປຄັບ. ຍັງເປັນສະພາບເກົ່າແກ່ໂບລານນະຄັບ ມີລູກຫຼານເພິ່ນ ເກັບໄວ້ຄັບ ອະນຸລັກໄວ້ ບໍ່ທັນໄດ້ຂາຍນະຄັບ ຫຼືວ່າຮື້ສ້າງໃໝ່ນະຄັບ. ແຕ່ວ່າຕໍ່ໄປກໍເພິ່ນອາດຈະຂາຍ ຫຼືວ່າຮື້ສ້າງໃໝ່ນະຄັບ ເຮົາກໍຈະບໍ່ໄດ້ເຫັນອີກແລ້ວນະຄັບ. ຄັບຜົມ ຕົວນີ້ກໍເປັນບໍລິເວນເໜືອບ້ານຄັບ ຈະມີວັດນະຄັບ ຈະມີບ້ານເກົ່າຢູ່ຄັບ. ດຽວຜົມພາໄປເບິ່ງນະຄັບ ເພື່ອນໆຕາມຜົມມານະຄັບ ພາໄປເບິ່ງບ້ານເກົ່າຢູ່ນະຄັບ. ນີ້ຄືວັດຄັບ. ຕົງບໍລິເວນໜ້າວັດທາງດ້ານທິດຕາເວັນອອກນະຄັບ ກໍຈະມີບ້ານເກົ່າຢູ່ຄັບ. ບ້ານຫຼັງນີ້ກໍ ໂອ້ ເກົ່າແກ່ຫຼາຍຄັບ. ນີ້ເກົ່າແກ່ຫຼາຍຄັບ ອາຍຸ 100 ກວ່າປີເລີຍຄັບ. ເພິ່ນຍັງເກັບໄວ້ຢູ່ຄັບ ບໍ່ທັນໄດ້ຮື້ ຫຼືວ່າຂາຍນະຄັບ. ຕົງນີ້ເປັນຕົວບ້ານຫຼັງໃຫຍ່ນະຄັບ ເປັນຕົວຊານນະຄັບ ຕົວຊານ ແລ້ວກໍເປັນຕົວເຮືອນຄົວນະຄັບ ທີ່ຍື່ນອອກໄປຕ່າງຫາກຄັບ ຕົວເຮືອນຄົວ ແຕ່ກໍຍັງເຊື່ອມຕໍ່ກັບຕົວບ້ານນະຄັບ. ເປັນບ້ານເກົ່າແກ່ອີ່ຫຼີຄັບ ມີຄຸນຄ່າທາງຈິດໃຈ ແລ້ວກໍຄຸນຄ່າທາງປະຫວັດສາດ ຫຼືການເວລາຫຍັງຊີ້ລະຄັບ. ເບິ່ງແລ້ວກໍຫວນຄິດເຖິງອະດີດສະໄໝເລີ່ມສ້າງບ້ານແປງເມືອງນະຄັບ. ເພິ່ນກໍຈະສ້າງບ້ານເປັນດ້ວຍໄມ້ທັງນັ້ນແຫຼະຄັບ ບໍ່ຄ່ອຍມີປູນມີຫຍັງດອກຄັບ. ແຖວນີ້ກໍຈະ ແຕ່ກ່ອນກໍຫຼາຍຄັບ ແຖວນີ້ກໍບ້ານຫຼັງເກົ່າຫຼາຍຄັບ ບ້ານຊົງເກົ່າ. ແຕ່ຊຸມື້ນີ້ກໍເພິ່ນກໍໄດ້ຮື້ເຮັດໃໝ່ໄປແດ່ລະຄັບ ກໍຈະບໍ່ຄ່ອຍເຫັນ. ນີ້ກໍຫຼັງເກົ່າຄັບ ບ້ານຫຼັງນີ້ເປັນບ້ານພີ່ນ້ອງຂອງຜົມເອງນະຄັບ ເປັນນ້າຊາຍຂອງຜົມເອງຄັບ ເປັນນ້ອງແມ່ຜົມ. ອັນນີ້ເປັນບ້ານຫຼັງຊົງເກົ່ານະຄັບ ຊົງເກົ່າຍຸກໂບລານນະຄັບ ກໍຍັງຢູ່ອາໄສຢູ່ຄັບ ເກັບໄວ້ຢູ່. ກໍຈະມີເຮືອນຄົວນະຄັບ ຍື່ນອອກໄປ ມີນອກຊານ ນີ້ກໍຫຼັງເກົ່າເຮືອນຄັບ ບ້ານເກົ່ານະຄັບ ເກົ່າ ເກົ່າ. ຕາມທີ່ເຫັນນີ້ແຫຼະຄັບ ຊົງເກົ່າ ຊົງໃໝ່ກໍມີປູກສ້າງຂຶ້ນຫຼາຍ ຫຼາຍຫຼັງຄັບ. ອັນນີ້ກໍເກົ່າຄືກັນຄັບ. ອັນນັ້ນກໍເປັນຊົງເກົ່ານະຄັບ ເປັນບ້ານຊົງເກົ່າ ສ້າງມາແຕ່ສະໄໝໂບລານແລ້ວຄັບ. ເພິ່ນກໍຍັງເກັບໄວ້ຢູ່ຄັບ ເພິ່ນບໍ່ທັນໄດ້ຮື້ຖິ້ມ ຫຼືວ່າຂາຍນະຄັບ ຫຼືວ່າສ້າງໃໝ່ເນຍ ເພິ່ນຍັງເກັບໄວ້ຢູ່ຄັບ. ກໍເປັນບ້ານຊົງເກົ່າ ອາຍຸເກົ່າແກ່ນະຄັບ ຕັ້ງແຕ່ສະໄໝຜົມເກີດມາຈຳຄວາມໄດ້ພຸ້ນແຫຼະຄັບ ກໍຍັງເຫັນຢູ່. ແຖວນີ້ກະເພິ່ນເຮັດໃໝ່ເບິດແລ້ວຄັບ ແຖວນີ້. ບ້ານເກົ່າກະບໍ່ຄ່ອຍມີແລ້ວຄັບ ແຖວນີ້. ອີກຫຼັງໜຶ່ງຄັບ ກໍຍັງເປັນບ້ານເກົ່າຢູ່ຄັບ. ນີ້ກໍເປັນບ້ານເກົ່າຊົງເກົ່າຄືກັນຄັບ ທີ່ເຈົ້າຂອງເພິ່ນກໍຍັງບໍ່ໄດ້ຢູ່ອາໄສ ແຕ່ວ່າເພິ່ນກໍບໍ່ທັນໄດ້ຂາຍນະຄັບ ເພິ່ນກໍຍັງເກັບໄວ້ຢູ່ ເກັບໄວ້ໃຫ້ລູກໃຫ້ຫຼານຢູ່ຄັບ. ເພິ່ນກໍ ເວົ້າງ່າຍກໍວ່າເສຍດາຍເນາະຄັບ ບໍ່ທັນໄດ້ ກໍບໍ່ຢາກຮື້ຖິ້ມ ຫຼືວ່າຈັ່ງໃດລະ ຜົມກໍບໍ່ຈັກຄືກັນນະຄັບ ເຈົ້າຂອງເພິ່ນບໍ່ໄດ້ຢູ່. ມັນກໍເປັນບ້ານຫຼັງເກົ່ານະຄັບ ທີ່ເຈົ້າຂອງເພິ່ນກໍບໍ່ໄດ້ຂາຍນະຄັບ ແລ້ວກໍຍັງເກັບໄວ້ຢູ່ຄັບ ອະນຸລັກໄວ້. ມີຄຸນຄ່າທາງຈິດໃຈນະຄັບ ຖ້າຂາຍໄປແລ້ວ ຫຼືວ່າຮື້ຖິ້ມໄປແລ້ວ ກໍຊິຄິດຮອດບັນພະບຸລຸດນະຄັບ ທີ່ເພິ່ນສ້າງໄວ້ນະຄັບ. ດ້ວຍຄວາມທີ່ວ່າສະໄໝແຕ່ກີ້ບໍ່ມີເຄື່ອງໄມ້ເຄື່ອງມືອີ່ຫຍັງທັນສະໄໝນະຄັບ ສ້າງບ້ານກໍອາໄສຄົນ ແຮງງານຄົນ ແລ້ວກໍເຄື່ອງໄມ້ເຄື່ອງມືເລັກໆນ້ອຍໆ ບໍ່ມີໄຮເທັກອີ່ຫຍັງດອກຄັບ. ໃຊ້ຄວາມອົດທົນພະຍາຍາມ ໃຊ້ເວລານະຄັບ ໃນການກໍ່ສ້າງ. ເປັນຈັ່ງໃດແດ່ຄັບພີ່ນ້ອງ? ມື້ນີ້ຜົມພາເລາະເບິ່ງບ້ານ ສະພາບໝູ່ບ້ານເນາະຄັບ ແລ້ວກໍບ້ານຫຼັງເກົ່າເນາະຄັບ ທີ່ເປັນຂອງລຸ້ນບັນພະບຸລຸດເພິ່ນໄດ້ສ້າງໄວ້ນະຄັບ. ລູກຫຼານເພິ່ນກໍ ບາງຄົນເພິ່ນກໍຍັງເກັບໄວ້ ແລ້ວກໍຍັງດູແລຮັກສາຢູ່ຄັບ. ບາງຫຼັງເພິ່ນກໍຍັງຢູ່ອາໄສ ແຕ່ບາງຫຼັງເພິ່ນກໍບໍ່ໄດ້ຢູ່ອາໄສແລ້ວນະຄັບ ເພິ່ນໄປມີຄອບຄົວຢູ່ທາງອື່ນ ກໍໄດ້ສ້າງບ້ານສ້າງເຮືອນ ຢູ່ອາໄສໝ່ອງອື່ນນະຄັບ. ມື້ນີ້ຜົມກໍມີມານຳສະເໜີແຄ່ນີ້ລະຄັບ ກໍບໍ່ມີຫຍັງຫຼາຍນະຄັບ ແລ້ວກໍຊິໄດ້ຂໍລາ FC ທຸກທ່ານໄປກ່ອນນະຄັບ. ພົບກັນຄລິບໜ້ານະຄັບ. ສະຫວັດດີຄັບ ແລ້ວກໍສະບາຍດີຄັບ.